ວ່າແຍກກັນກໍເປັນແປດຖົງແຫຼະ ໃຊ້ຕົ້ນທຶນຫຼາຍ. ສະບັດຫຍ້ອມ ທອດຖ້າ ຟ້າຮຽນຈົບ ຟ້າໄປທອດນຳ. ສະບາຍດີເດີພີ່ນ້ອງ ທັກທາຍສະບາຍດີເຊົ້າວັນໃໝ່ ກໍໄດ້ແລ້ວ ສຳບໍ່ຫຼຸດມື້ລະພັນ ເຊົ້າວັນໃໝ່ ມັນຄືເຕັມພໍແຜ່ແທ້ ໄປໃນກັນເນາະ? ມື້ນີ້ພານ້ອງຕາເວັນກັບຄຸນແມ່ໄປທ່ຽວປາກຊ່ອງ ເພິ່ນຢາກໄປຕະຫຼາດປາກຊ່ອງ ເປັນຈັ່ງໃດ? ມາພີ່ນ້ອງເອີຍ ເອີຍ ມາປາກຊ່ອງ ອັນນີ້ຍັງເມົາ ຢາກໄປພຸ້ນນະ ປານນັ້ນຢາກໄປປາກຊ່ອງແດນໜາວ ປານນັ້ນຢາກໄປປາກຊ່ອງແດນໜາວ ໄປປາກຊ່ອງໃກ້ໆນີ້ຍັງເມົາ ດົມຢາດົມສວດໆ ພວກສາວງາມ ປາກເຊ ຄືໄດ້ເດ້ ປາກເຊແລ້ວກໍປາກຊ່ອງ ວ່າແຕ່ວ່າຂີ່ລົດບັສບໍ່ຢາກເມົາໄດ້ ຂີ່ລົດບັສ ບໍ່ໄດ້ໄປແຕ່ໜອງມະນາວ ເລື່ອງໄປນະ ເຮັດຈັ່ງໃດກໍ ນ້ອງຟ້າໃສກໍ ບໍ່ໄດ້ ໄປໃສ ບໍ່ໄປຮອດໂຮງຮຽນ ໄປລົດສ່ວນຕົວ ແມ່ວ່າຊິໄປປາກຊ່ອງ ກໍໄປນຳແມ່ ສາວສຳລີກໍມີໂປຣແກຣມໄປ ຈະໄປດູໂທລະສັບໃໝ່ ໂຕເຮົາສັ່ງໄວ້ວ່າສີນັ້ນ ພັດມີຄົນມາເອົາໄປ ຍັງເຫຼືອສີຫຍັງ ບໍ່ທັນຖາມ ຍັງເຫຼືອເຄື່ອງດຽວ ສີຫຍັງກໍໄດ້ເນາະ ບໍ່ແລ້ວກໍຊື້ເຄສໃສ່ຄືເກົ່າ ເອີ ບໍ່ມີໃຫ້ເລືອກເລີຍບໍ່? ສີຫຍັງກໍສັ່ງ ມັນມີສາມສີນະ ມັນມີສາມສີນະ ລຸ້ນນີ້ນະ ຄວາມເລັວ ຢາກໄປຊື້ໂທລະສັບໃໝ່ ເກັບຫ້າເກັບສິບໃສ່ ໄປລົດໂພດ ມັນລົດໂພດ ເບິ່ງກ່ອນລາຄາມັນຊິພໍຢູ່ບໍ່ ເງິນ ຊິໝົດເອົານະ ບໍ່ໄດ້ກິນໄດ້ຫຍັງຫຍັງແຫຼະ ຄັນຊື້ໂທລະສັບ ເອີ ກໍເປີດເອງເດ້ ເພາະວ່າເດືອນໜ້າເຮົາກໍຕ້ອງພາແມ່ແກ້ວໄປຫາໝໍອີກພີ່ນ້ອງ ວັນທີ 25 ເຮົາຕ້ອງມາເກັບເງິນໃໝ່ອີກເດ້ ພາແມ່ໄປເອົາຢາ ພາມາບ້ານ ຄ່າຢາຍາຍກໍ ໄປຫາໝໍວ່າ ເປັນໝື່ນພຸ້ນໄດ໋ພີ່ນ້ອງເອີຍ ງວດບາງຢ່າງນີ້ກໍຍັງເປັນໝື່ນ ງວດນີ້ກໍຍັງໝື່ນປາຍຢູ່ ເພາະວ່າຄັນເຮົາໄປບາດນີ້ເຮົາຕ້ອງໄດ້ນັດໝໍໃຫ້ໄປຊິຫຼາຍໆເດືອນແດ່ບາດນີ້ 3 ເດືອນກໍໝື່ນເກີນ ເອີ ເຮົາຕ້ອງເອົາ 3 ເດືອນບາດນີ້ນະ ເອົາ 3 ເດືອນສ່ຳລຸງໝີບາດນີ້ນະ ອອກກັນເດີ ບໍລິສີຊາ 5,000 ໃນລູກສາມຄົນ ສີ່ຄົນ ບັກຫຳກໍບໍ່ມີເງິນກໍບໍ່ໄດ້ນັບ ຂາຍນາເຄິ່ງໜຶ່ງບໍ່ ຈັກຊິອອກກັບໃຜຕິ ສອງຄົນກັບນາງແທນ ນາງໄຜ່ມັນຊິມີເງິນຢູ່ບໍ່ ກໍມີແລ້ວ ມັນໄປຫາ ຮອດເດືອນໜ້າມັນຊິບໍ່ໄດ້ບໍ່ເນາະ ກຳລັງໄປຫາເງິນຢູ່ ກໍໄດ້ເດືອນໜຶ່ງສອງເດືອນແຫຼະ ພໍໄດ້ມາຕື່ມເອື້ອຍຫັ້ນນະ ເອື້ອຍກໍບໍ່ມີງານໄດ໋ບາດນີ້ນະ ເດືອນໜ້ານີ້ບໍ່ມີງານໄດ໋ ໄປຫາຖືແບກຕູ້ເຕັ້ນເລາະທົ່ງເອົາແຫຼະ ຈັ່ງຊິໄດ້ ເລາະທົ່ງຄືພີ່ວ່າແຫຼະ ເລາະພີ່ວ່າມັນເຕັ້ນ ຫາຖ່າຍຢູທູບຫັ້ນແຫຼະ ຈັ່ງຊິໄດ້ເງິນ ເຈົ້າຊິຈອດທາງດຽວກໍບໍ່ຈອດ ງານຮ້ອງເພງເຮົາບໍ່ມີ ເຮົາກໍຊິບໍ່ຢາກພໍກິນໄດ໋ພີ່ນ້ອງເອີຍ ອັນນີ້ເຮົາອາໄສເຕີນຫຼາຍອັນຫຼາຍແນວໃສ່ ກັນ ພໍ່ໃຫຍ່ບັກຕາເວັນ ລາວຂາຍອັນ ຕະຫຼາດ ຕະຫຼາດນ້ອຍ ເວົ້ານຳເງິນກໍໄດ້ເນາະ ຫຼາຍອັນຫຼາຍແນວ ຫຼາຍແນວຢາກໃຊ້ ສອງພໍ່ໃຫຍ່ບໍ່ໄດ້ຢູ່ບ້ານຂະຍອງ ເຂົາເຈົ້າແດນ ເຮີ້ຍ ເຂົາເຈົ້າຂ້າກັນຕາຍໃນບ້ານຂະຍອງ ບໍ່ໄດ້ ຂ້າໃໝ່ຫຼືຂ້າເກົ່າ ໃໝ່ໆນີ້ແຫຼະ ຄືບໍ່ມີຂ່າວ ຕາຍມື້ໃດແທນ ຢູ່ກຸງເທບ ໂອ້ ອັນນີ້ບອກວ່າ ເຮືອນຫຼັງໃດ ເຮືອນຫຼັງໃດ ເດ້ ເພິ່ນຊິຮູ້ເງິນເຈົ້າ ຖາມຂ່າວ ບັກຕາເວັນຫົວຄວັນເຮືອນຫຼັງໃດ ເຮົາຕ້ອງໄປສຳພາດ ຕ້ອງເບິ່ງຂ່າວເດ້ ໃນອັນນັ້ນນະເດ້ ໃນເຟສ ຊູ້ມາຂ້າຜົວ ເມຍນະເອົາຊູ້ມາຂ້າຜົວ ຜົວສັນດານໝາ ຕາຍຄົນລະບາດນີ້ຜົວນະ ຄົນບ້ານຂະຍອງບໍ່ຜົວນະ ເອີ ນຶກເຂົາເຈົ້າວ່າບ້ານ ຂະຍອງໝົດ ຜົວໝົດເມຍ ຜົວບໍ່ຮູ້ ແຕ່ເມຍນະບ້ານຂະຍອງ ເມຍນະບ້ານຂະຍອງ ຜົວນະຈັກບ້ານຫຍັງ ໃຜເປັນຄົນ ເຮົາກໍບໍ່ໄດ້ເບິ່ງຄັກ ມີແຕ່ເຫັນເຂົາເວົ້າໃນກຸ່ມເນາະ ເນາະ ມັກໄປ ເຂົາເອົາສົ່ງມາໃຫ້ເບິ່ງ ຂ່າວບໍ່ດັງ ດັງຂະໜາດໃນເຟສ ດັງ ເຮົາຍັງບໍ່ໄດ້ເຂົ້າເບິ່ງ ຊື້ໂທລະທັດ ຊື້ຢູທູບຊ່ອງ ຄັນຢູ່ໄທນະດັງແນ່ນອນ ບໍ່ເຫຼືອ ເອີ ບໍ່ຂ່າວເດ້ໄທ ເພາະມັນເປັນຂ່າວ ເຂົາກໍ ເອີ ເຂົາຂ້າກັນຢູ່ໄທ ເວລາມີຄະດີເຂົາກໍເອົານັກຂ່າວໄປນຳ ນັກຂ່າວເຂົາກໍມີທຸກຕາລາງ ໂອ້ ແມງຜີເສື້ອ ຕາເວັນຊື້ຫຍັງລ້ຽງປາວະ ຜີເສື້ອສີອັນນີ້ ດອກກ້ວຍອ່ອນ ບໍ່ມີຫຼັບບໍ່ມີນອນ ນັ່ງຄອກມອກຢືນຈົນຮອດບໍ່ໄດ້ ໝູ່ລະເມົາ ເພິ່ນລະບໍ່ເມົາ ເອີ ເປີດເພງ ບ້ານນອກ ບ້ານນອກ ຊຸບເປີເມລາດມະພ້າວ ເປີດເພງ ລີ ເຈົ້າຂີ່ລົດເມົາ ຂຶ້ນລົດແລ້ວເມົາໂລດ. ຂີ່ໄດ້ແຄ່ລົດຫຼູກວ່ານີ້. ฉันขี่ได้แค่รถหรูกว่านี้เหรอลูก ເປັນຕາໜ່າຍຄັກ. ມັນເປັນລົດເຮົາ ມັນຍັງບໍ່ໄດ້ເມົາເລີຍນະ. ເຮົາຂີ່ມັນກໍບໍ່ເມົາ ເຮົາກໍບໍ່ເມົາ ມີເລື່ອງລົດອີກ. ເອີຍ ເປັນຕາໜ່າຍ ເປັນຕາໜ່າຍຄັກ. ຫາເອົາຜົວລວຍໆເດີ ຢາກໄດ້ລົດຫຼູ. ຂີ່ຍາມໃດເຮົາກໍເມົາ ບໍ່ມີລົດ. ເຮົາຊິໄປທາງລັດພີ່ນ້ອງເອີຍ. ອັນນີ້ຈະເປັນທາງບ້ານຂະຍອງ. ບໍ່ໄປທາງນັ້ນ ເພິ່ນຈະຝາກເງິນ ເພິ່ນຊິໃຫ້ເຂົາຂາຍ. ຮະ? ເອົາລູກສາວຄືບໍ່ໄປທາງພຸ້ນພໍ ໂອ້ ຄ້ານເບິ່ງ. ເອີ ລາວຄືຮູ້ວ່າເຮົາຊິໄປ. ມັນເວີງມັນໂຄ້ງ ນ້ຳມັນເບິດຫຼາຍນະຕິ. ມັນໄກ. ເອີ ເມື່ອຍ ເພື່ອຊິຮອດບ້ານໂພນກໍເມື່ອຍ. ເອີ ບ້ານໂພນກໍໄກແຫຼະ. ເຮົາກໍເລີຍມາທາງລັດ ມາທາງຂະຍອງ ເຂົ້າສີວິໄລ ອອກໃສ່ບ້ານຫ້ວຍມ່ວງໄປນີ້ຄາວດຽວ. ລາດຢາງນະ ໂອ້ຍ ມັນລັດກວ່າກັນ. ໄປປາກຊ່ອງລະຈິບ ນ້ຳມັນກໍປະຢັດໄປຫຼາຍເຕີບ. ເສັ້ນທາງຊຸມນີ້ເຂົາຊິລາດ ເຕີມນ້ຳມັນທີລະລ້ານ ພີ່ນ້ອງເອີຍ. ແມ່ເຕີມນ້ຳມັນ ປຕທ. ເອີ ເວົ້າອີກແລ້ວ ຊິເຕີມນ້ຳມັນອີກແລ້ວ. ເມື່ອວານນີ້ກໍເຕີມ 900,000 ແຫຼະ. ເຕີມແຕ່ ມື້ນີ້ຊິເຕີມອີກແຫຼະ. ເຕີມນ້ຳມັນ ເຕີມນ້ຳມັນເພື່ອໄປທຳງານ ກໍເລີຍບໍ່ໄດ້ ກໍເລີຍບໍ່ໄດ້ຫຍັງ. ຍັງວ່າອັນຂາຍໝາກຖົ່ວດິນນະແທນເບິດນຳນ້ຳມັນ. ເຕີມແຕ່ນ້ຳມັນແຫຼະ ຂາຍໝາກຖົ່ວດິນສາມ ໄດ້ເທື່ອລະ 6-7 ລ້ານ 5 ລ້ານ. ເອີ ບໍ່ແມ່ນ ໄດ້ເທື່ອລະ 6-7 ແສນ. ເອີ ນ້ຳມັນຊ່ວງນັ້ນມັນໄດ້ຂຶ້ນແຮງ. ເອີ ເທື່ອລະ 6-7 ແສນ ວ່າມາເຕີມນ້ຳມັນເບິດ. ຂາຍໝາກຖົ່ວດິນໄດ້ເງິນ ໄດ້ເງິນໝາກຖົ່ວດິນ 5 ລ້ານ 4 ລ້ານ 5 ລ້ານ ເບິດເລີຍ. ສະຫຼຸບແລ້ວ ແລ້ວບໍ່ມີເງິນຈັກກີບ ເງິນໝາກຖົ່ວດິນ ບໍ່ໄດ້ກິນໄດ້ຫຍັງ ບໍ່ໄດ້ຊື້ອີ່ສັງເລີຍ ໄດ້ແຕ່ເຕີມນ້ຳມັນລົດ. ຝົນຕົກແຮງກໍໄປງ່າຍເນາະ. ເອີ ມັນແຈບພີ່ນ້ອງເອີຍ. ກະເຈົ້າອັນນີ້ຢຽບ ລົດເຮົາມາຢຽບບາດ. ມາຮອດແລ້ວພີ່ນ້ອງ ມາຮອດຕະຫຼາດແລ້ວ. ຮ້ານທອງພີ່ນ້ອງເອີຍ. ໄປຍ່າງໄປທາງພຸ້ນ ປ້າແທນ ເຈ້ແທນຊິໄປຊື້ທອງ. ພີ້ ມານັ່ງພີ້. ແຕ່ເສັ້ນໃຫຍ່ໆ. ເອີ ຫຼາຍກໍຫຼາຍແທ້ໆ. ບໍ່ ລຸງບອຍກໍມາຊື້ໃນນີ້ແລ້ວກັນ ມັນໜັກຫຼາຍຊື່ໆ. ງາມເນາະ ຫຸ່ນງາມ ຊົງຫຼາຍ. ລຸງບອຍກໍມາຊື້ສອງບາດ. ເລາະຕະຫຼາດຕະລີກ່ອນພີ່ນ້ອງ. ນີ້ເດ້ ຮ້ານໂທລະສັບ ເອົາບໍ່? ຊື້ອັນນີ້ໄປໃຫ້. ໄປຍ່າງ ທາງໃດ? ຜູ້ ຮ້ານໂທລະສັບ ຜູ້ຍ່າງໄປ ຫົວໜ້າພາໄປ. ໜ້າເງິນອັນນີ້ກໍໄດ້ ບໍ່ຈັກເງິນບໍ່ຈັກຄຳ ບໍ່ອຶດບໍ່ຢາກພຸ້ນ. ສາວສົມນີຊິໄປຫາເບິ່ງໂທລະສັບພີ່ນ້ອງ ເອົາໂທລະສັບ ຜູ້ໄປນຳອ້າຍພຸ້ນ. ເອີ ຮ້ານນີ້ແຫຼະ ແຕ່ວ່າເພິ່ນຕັນ ເຮົາໄປຜູ້ໄປສົນ. ພາຕາວັນນ້ອຍມາເລາະປາກຊ່ອງມື້ນີ້. ເຂົາເຈົ້າເອົາປາແລ້ວບໍ່ຈັກ? ຍັງຢູ່ບໍ່? ວ່າສາມ ໃສ່ແລ້ວໂຕເຮົາແຊັດມານະ ຢູ່ໄດ້ເຫັນຢູ່ບາງໜ້າ. ໂອ້ ພຸ້ນເດ້ ພຸ້ນນະ ຍັງເຄື່ອງດຽວນີ້. ລາວເວົ້າວ່າຍັງເຄື່ອງດຽວ ສີມ່ວງບໍ? ແຕ່ຢາກໄດ້ສີຂຽວມາແລກນຳ. ໂອ້ຍ ແມ່ບໍ່ຢາກໄດ້ສີຂຽວດອກ. A57 ພີ່ນ້ອງເອີຍ 5G ຖ່າຍຄລິບ ຊິເອົາໄປຖ່າຍຄລິບຢູທູບ. ເປັນກ້ອງທີ່ແບບວ່າ ຖ່າຍຄລິບມັນກໍບອກວີໂວຈະອອກໃໝ່ເລີຍ. ໂອ້ V70 ນະ. ວີໂວ. ແມ່ນ ຕົວນັ້ນຊິສູງໄດ້ຮອດ 100. ວີໂວມັນຊິກ້ອງງາມກວ່າ. ກ້ອງມັນງາມ ວີໂວອອກໃໝ່. ແຕ່ຊິໃຫ້ເຈົ້າເບິ່ງ. ໂທຫາຫົວໜ້າດູ. ງາມວີໂວ ແຕ່ວ່າອັນ ຍີ່ຫໍ້ອື່ນມັນບັນທຶກສຽງ ມັນບັນທຶກສຽງບໍ່ໄດ້ເດ້. ແຕ່ວ່າເພິ່ນກ້ອງນັ້ນ ກ້ອງນະສູ້ວີໂວບໍ່ໄດ້. ເຮົາໄປບັນທຶກສຽງຍີ່ຫໍ້ອື່ນພັດສຽງມັນບໍ່ໄດ້. ແຕ່ເພິ່ນເວົ້າ ອັນນີ້ບໍ່ ເພິ່ນກ້ອງນະ ຕົວນີ້ເດັດງາມ. ວີໂວ. ອັນນີ້ອີ່ຫຍັງ? ວີໂວກໍຄືກັນກັບອັນນີ້ນີ້ເດ້. ຕົວນີ້ວີໂວ ນີ້ເດ້ວີໂວ. ຕ້ອງເອົາວີຊາມາຍັງງາມ ງາມໄດ້ 70. ຊຳຊົງບໍ? ມັນບາດ ສີເດີມມັນວ່ານີ້ ສີຫຍັງວະ? ສີເງິນບໍ່ແມ່ນ ສີໄຂ່ ສີຂຽວໆ. ມີເຄື່ອງດຽວຫວະ? ເຄື່ອງດຽວນີ້ກໍມາເຄື່ອງດຽວຢູ່ເດ້ນີ້ ເຂົາເອົາໄປກ່ອນ. ສາມເຄື່ອງແລ້ວເຂົາເອົາໄປລະ. ມັນກໍມີຄົນມາເອົາໄປ. ແຕ່ຖາມລາວຍັງເຄື່ອງໜຶ່ງ ກໍດີແລ້ວ ຍັງສີມ່ວງນີ້ ຊິເອົາສີມ່ວງ. ແຕ່ມາອີກຮອບໜ້າລາຄາມັນຂຶ້ນ ຈະຝາກມາ. ລອງເບິ່ງ ລອງດູ ເຮັດດູ ເຊັກເບິ່ງດູ ຖືດີໆນະ ຫ້າມຫຼູດນະ. ລອງກໍລອງ ອ້າຍວາງເປັນຄົນນັ້ນລອງ ເບິ່ງສາວແທນດູ. ເຫັນທຸກເມັດ. ຮະ? ປີ້ນແນວໃດ? ໂຕໜັງສືປີ້ນນະ. ເອົາ ເຈົ້າຂອງເຈົ້າເບິ່ງດູ. ເອົາ ເອົາ. ໂອ້ ສູ້ 18 Pro Max ບໍ່ໄດ້ເວີຍ. ຕ້ອງທາແປ້ງແຕ່ງໂຕຢູ່. ກ້ອງມັນຕອບໂຈດ ມັນບໍ່ຕົວະ.